ຕອນນີ້ບ່າວເພື່ອນກໍຫຼັງຈາກເອົາສັງກະສີລົງໄວ້ທີ່ເຮືອນນາຍຊ່າງແລ້ວເນາະພີ່ນ້ອງເນາະ. ບ່າວເພື່ອນກໍມາເຮືອນນ້ອງເສັງກ່ອນບັດນີ້. ມາກັບນ້ອງຫຼ້າ ນ້ອງຫຼ້າພາມາ. ບໍ່ມີໄຟຟ້າເດ້ນ້ອງຫຼ້າເນາະ ເຮືອນເຂົາເຈົ້ານີ້. ທີ່ເຮົາເຫັນສາຍໄຟນີ້ບໍ່ແມ່ນສາຍໄຟອັນມາເຮືອນເດ້ ເປັນສາຍໄຟມາອັນຕໍ່ນ້ຳຂອງເຮືອນອື່ນພຸ້ນ. ອ້າຍໂທມາຫັ້ນລະ ມີຄົນຮັບ ແຕ່ວ່າເຂົາເຈົ້າບໍ່ເວົ້າລາວ ເວົ້າລາວບໍ່ເປັນຫັ້ນນະ. ບໍ່ຮູ້ວ່າຢູ່ໃສ ມັນຢູ່ໄຮ່ບໍ່ ຫຼືຢູ່ໃສ ກັບເຂົາເຈົ້າບໍ່ເວົ້ານຳອ້າຍເລີຍຫຍັງວ່າ. ແຕ່ວ່ານ້ອງຫັ້ນບໍ່ມີເນັດ ນ້ອງອັນເສັງ ລາວບໍ່ມີອິນເຕີເນັດ. ໂອ້ໂຫ ຄືປິດງຽບແທ້ວ່າເຮືອນ. ເດ້ ມີສຽງຄົນຢູ່ໃນຫັ້ນເດ້. ແມ່ນໃຜນໍຢູ່ເຮືອນຫັ້ນ ເປີດເບິ່ງດູ. ອໍ ເດັກນ້ອຍບໍ່ຢູ່? ເອີ ຢູ່ໂຮງຮຽນພຸ້ນ. ເອົາ ມື້ນີ້ວັນສຸກແຕ່ລະ. ເອົາ ກໍສະແດງວ່າຕອນແລງເຂົາເຈົ້າມາເດ້ເນາະ. ແຕ່ວ່າເຂົາກໍມາ ມີແຕ່ອີ່ມີເຂົາກໍຍັງມາຢູ່. ແຕ່ແກະຂະໜົມດູ ນ້ອງອັນລະ ແກະຂະໜົມດູນີ້. ນ້ອງເສັງເພິ່ນບໍ່ຢູ່ເນາະ ເພິ່ນໄປໂຮງຮຽນ ຍັງບໍ່ທັນກັບມາ. ລາວບອກວ່າລາວຊິມາຕອນແລງ ຈັກໜ້ອຍກໍມາແຫຼະ. ຕອນນີ້ກໍຈັກໂມງແລ້ວນີ້ 2 ໂມງແລ້ວເດ້. ດຽວຊິເອົາຂະໜົມໃຫ້ອັນ ເອົາແກະໝົດນີ້ລະ ແກະອອກມາ ເອົາຂະໜົມໃຫ້ເອື້ອຍລາວກ່ອນ ແລ້ວອ້າຍຈັ່ງຊິລົງມາໃໝ່. ໝາກໍຂີ້ດື້ຂະໜາດ ໝາກໍ ໝານ້ອຍນີ້ນະ. ໂອ້ຍ ໝານີ້ເນາະ ແກະຂະໜົມໃຫ້ມັນກິນໄດ້. ເອົ້າ. ເອົາ ເຈົ້າແກະຂະໜົມໃຫ້ມັນກິນແມ. ອັນນີ້ເທ ອັນນີ້ດຽວແກະໄດ້ລະ ເທເລີຍ. ນີ້ ຢ່າເຮັດ ຢ່າຂີ້ດື້ຫຼາຍ ແຂກມາຫາຢູ່ເຮືອນຢູ່ຊານລະຂີ້ດື້ ບ້າອັນນີ້ ໝານ້ອຍໂຕນີ້. ເຈົ້າກໍເອົາກິນໂລດ ເອົາແກະຂະໜົມໃຫ້ໝາເດ້ ມັນດື້ໂພດເລີຍ. ໂອ້ ຂອງແຂ້ງຂອງຂາຢູ່ບັດນີ້. ເອົ້າ. ເອົາຂະໜົມນີ້ ເອື້ອຍ ເອົາຂະໜົມໃຫ້ລູກເຈົ້າກິນແດ່. ຕອນແລງຂ້ອຍຊິມາອີກເດີ. ພໍ່ແມ່ໄປໃສໝົດ ພໍ່ແມ່? ໄປກູ້ເຂົ້າ. ເອີ ໄປກູ້ເຂົ້າ. ໄປລະ ເຮົາເມືອເນາະ. ລະເຈົ້າຊິອັນເມືອເຮືອນແມ່ເຈົ້າ ຫຼືວ່າໄປເຮືອນແມ່ເຖົ້າ? ໄປເຮືອນແມ່ເຖົ້າ. ໄປເຮືອນແມ່ເຖົ້າເນາະ. ໄປ ແມ່ເຈົ້າບໍ່ຢູ່ເຕ? ໄປນຳອ້າຍຊະນະ. ທີ່ຈິງລາວຊື່ນ້ອງອາຊັງເນາະ ອາຊັງເນາະ. ແຕ່ວ່າມັນເອີ້ນຍາກ ເວົ້າຍາກ ເລີຍເອີ້ນອາເສັງນີ້ແຫຼະງ່າຍສຸດ. ນ້ອງອາເສັງເພິ່ນບໍ່ຢູ່ເຮືອນພີ່ນ້ອງ ໄປໂຮງຮຽນປະມານ 4 ໂມງແລງ ເລີກໂຮງຮຽນພຸ້ນແຫຼະ ລາວມາຮອດບ້ານກໍປະມານ 5 ໂມງພຸ້ນແຫຼະ ກັບນ້ອງນີ້ ສອງໄອ້ນ້ອງໄປໂຮງຮຽນ. ວ່າເພິ່ນມີຂອງຂວັນໃຫ້ເຂົາເຈົ້າ. ດຽວເພິ່ນຊິກັບມາໃໝ່ ດຽວເພິ່ນໄປຫາບ່ອນລີ້ບ່ອນເຊົາກ່ອນ ມັນຢູ່ນີ້ມັນແດດ. ໂອເຄ ກັບມາອີກເທື່ອໜຶ່ງເນາະພີ່ນ້ອງເນາະ. ຫວັງວ່າເທື່ອນີ້ຄົງຈະເຈີນະ ບໍ່ເຈີຊ້ຳຕິນີ້. ຍັງບໍ່ທັນມາຢູ່. ເອີ ແມ່ນບໍ່ໄດ້ມາຊ້ຳລະຕິນີ້. ໂອ້ ລາວຊັກເຄື່ອງຢູ່ນີ້. ບໍ່ມາ ເພິ່ນຄົງຕ້ອງໄດ້ເມືອແລ້ວ. ອ້າຍເບິ່ງນີ້ຢ້ານບໍ່ມີລົດມາເນາະ. ແມ່ນ. ຫຼືວ່າມື້ນີ້ລຽນແຖວບໍ? ລຽນແຖວລັກທຸງ ເພາະວ່າຕອນແລງເຂົາຊິລວມແຖວເດ້ ເອົາທຸງລົງເດ້. ເນາະ ເນາະ ລວມທຸງຕິ. ນີ້ ມັນກໍເລີຍຄ່ຳ. 4 ໂມງເຄິ່ງແລ້ວເດ້ນີ້ ຍັງບໍ່ເຫັນມາ. 4 ໂມງ 5 ໂມງ ບ່າວເພີນຫານ້ອງສອງເທື່ອແລ້ວບໍ່ເຫັນ. ບ່າວເພີນມີຂອງ ເຫັນຈັ່ງໃດຄືດຽວລະລໍບໍ່ຊ່າງອະ ເຫັນຈັ່ງໃດຄືດຽວລະລໍລໍ. ເຂົາຍັງບໍ່ໄດ້ມາ ຍັງບໍ່ໄດ້ມາເນາະ. ໜ້າຊິມືດແລ້ວເບິ່ງຊົງນີ້. ເອົາ ບໍ່ເປັນຫຍັງອ້າຍ ເອົາໄວ້ມື້ໜ້າອ້າຍຊິມາໃໝ່ເນາະ ໄວ້ມື້ໜ້າມາໃໝ່. ໄປ ເຮົາກັບໄປ. ເຮືອນເຂົາເຈົ້າມີແຕ່ຝາແກະປູ ແລ້ວຢ້ານແຕ່ດິນເຈື່ອນຫັ້ນຫຼາຍນະເນາະ. ແມ່ນ ຢ້ານແຕ່ເວລາດິນເຈື່ອນແລ້ວມັນມາຖົມອັນເຮືອນຫັ້ນແຫຼະ. ມັນນຳລົດເຂົ້າຕິຊ່າງນະ. ວັນອາທິດນ້ອງ ວັນອາທິດນີ້ຕອນເຈົ້າໄປໂຮງຮຽນນີ້ໄປມື້ໃດ? ໄປມື້ວັນຈັນຕອນເຊົ້າ. ວັນຈັນຕອນເຊົ້າ ສະແດງວ່າວັນອາທິດຢູ່ບ້ານ. ແມ່ນ. ວັນອາທິດອ້າຍຊິໄປກິນເຂົ້າປ່າ ໄປນຳອ້າຍເນາະ. ໄປ ໄປ. ເບີເຈົ້າໂທໄດ້ຢູ່ບໍ່? ເບີທີ່ອັນຫຼິ້ນວອດແອັບນະ. ໄດ້. ໂທໄດ້ເນາະ ແຕ່ວ່າໂທເບີເນາະ. ແມ່ນ. ແຕ່ວ່າສັນຍານເນັດບໍ່ມີ. ແມ່ນ ມີສັນຍານ. ໂອເຄ ໂອເຄ ອ້າຍຊິໂທຫາເຈົ້າເດີ. ໂດຍ. ອ້າຍຊິຊວນເຈົ້າໄປກິນເຂົ້ານຳ ໄປກິນເຂົ້າເຮືອນອາແມ່ນ ອ້າຍຊິເຮັດຊີ້ນດາດກິນເດີ. ໂດຍ. ເຮັດໝູກະທະກິນ ແລ້ວກໍກິນພັນເຂົ້າປຸ້ນນຳແດ່ ວັນອາທິດ. ຊວນອາຈີ ຊວນນ້ອງໄມ້ໄປນຳ ເອົາເອື້ອຍຟ້າມາພ້ອມ ໄປກັນຫຼາຍໆຄົນມັນຈັ່ງມ່ວນ. ໄປກິນເຂົ້າປ່າ. ຄັນບໍ່ໄດ້ກິນເຂົ້າປ່າກໍກິນຢູ່ເຮືອນຂອງນ້ອງອາແມ່ນຫັ້ນແຫຼະ. ມື້ວັນອາທິດ ມື້ນີ້ວັນສຸກ ມື້ອື່ນວັນເສົາ ວັນອາທິດອ້າຍຊິມາອີກ. ໂອ້ຍ ບໍ່ເຈີຊ້ຳພີ່ນ້ອງເອີຍ ບໍ່ເຈີນ້ອງ. ເຮົາກັບເນາະບັດນີ້ເນາະ ອ້າຍຊິໄປສົ່ງເຈົ້າຢູ່ເຮືອນພໍ່ເຖົ້າເຈົ້າເລີຍ ແລ້ວອ້າຍກໍຊິເມືອເລີຍ. ອ້າຍເພີນ ຖ້າເບິ່ງໜຶ່ງບໍ່? ຖ້າເບິ່ງຜູ້ໜຶ່ງບໍ່ລະ? ໂດຍ. ຖ້າກໍໄດ້ ຖ້າປະມານຈັກ 5 ໂມງເຮົາຈັ່ງເມືອເນາະ. ໂດຍ. ປະມານຈັກ 5 ໂມງກໍຈັ່ງເມືອ. 5 ໂມງແລ້ວລາວບໍ່ໄດ້ມາລະເມືອ. ຄັນ 5 ໂມງ ຄັນລາວຍັງບໍ່ມາລະເຮົາຈັ່ງເມືອ. ແລ້ວເຈົ້າບໍ່ໄດ້ເຮັດວຽກບໍ່ຊະ? ບໍ່ ບໍ່ເຮັດ. ບໍ່ໄດ້ເຮັດຫຍັງເນາະ. ຄືສາວຈີນເດ້ ເວລາເຈົ້າແຕ່ງໜ້າ ເວລາເຈົ້າແຕ່ງໜ້າແຕ່ງຕານະ. ບໍ່ໄດ້ແຕ່ງ. ຄືຄົນຈີນ ໜ້າອັນ ແບບໜ້າລຽວໆນະ ໜ້າລຽວໆ ໜ້າແຫຼມໆນະ ຄືຄົນຈີນເລີຍ. ຄັນແຕ່ງງາມໆແລ້ວລະໃສ່ຊຸດອັນຄືຄົນຈີນນະ ໜ້າຈະຄືຄົນຈີນຢູ່ເນາະ. ບໍ່ຄື. ຄື ເຈົ້າເບິ່ງແລ້ວເຈົ້າບໍ່ຄື ແຕ່ວ່າອ້າຍເບິ່ງຫັ້ນຄື. ຄືອັນດາລາຈີນຫັ້ນນະ. ງາມເນາະ ເຈົ້າງາມເດ້ ທີ່ຈິງເຈົ້າງາມເດ້ ດັງກະຄົມ. ບໍ່ແມ່ນອ້າຍເວົ້າຍ້ອງເຈົ້າອັນນັ້ນດອກ ເຈົ້າງາມອີ່ຫຼີ. ແຕ່ງໜ້າແຕ່ງເຕັມໜ້າເຕັມຕາກໍງາມ. ແມ່ນໃຜ? ບໍ່ຮູ້. ບໍ່ຮູ້ເຕ ຄົນຜ່ານທາງເນາະ. ແມ່ນແລ້ວ. ອ້າຍຄິດວ່າເຈົ້າຮູ້ຊັ້ນເນາະ. ບໍ່ຮູ້. ໂອ້ໂຫ ໃນທີ່ສຸດກໍມາຈົນໄດ້. ອ້າຍຖ້າບັກດົນໆ ອ້າຍວ່າຊິກັບແລ້ວ. ດີແຕ່ເຮົາຖ້າເນາະ ດີແຕ່ນ້ອງເມົາລາບອກໃຫ້ຖ້າ. ນີ້ນ້ອງນີ້ກັບນ້ອງອັນເຊັງ. ອັນໂທລະສັບເຈົ້າຄືຕິດຕໍ່ບໍ່ໄດ້? ແບັດໝົດ. ໄຟເບິດ. ໄປ ຕາມນ້ອງໄປ ໄປ ລົງໄປລຸ່ມພຸ້ນ ລົງໄປລຸ່ມເຮືອນນ້ອງພຸ້ນ. ໄປ ເຈົ້າມານຳໃຜນ້ອງເຊັງ? ຄຸຍາ. ມານຳໃຜຄູ່ແຕ່? ໂດຍ. ມື້ນີ້ຄືມາຄ່ຳແທ້? ບໍ່ຮູ້. ຕອນນີ້ທີ່ມາຄ່ຳນີ້ ຮຽນແຖວລຳໂພງບໍ່? ບໍ່ ອາຈານຈັ່ງຊັ້ນ. ອາຈານສອນ ເພາະວ່າໂຮງຮຽນເຈົ້າເລີກຈັກໂມງ? 4 ໂມງເຄິ່ງຢູ່ແລ້ວແມ່ນບໍ່? ແມ່ນ. ເຂົ້າມາເຮືອນນະ. ໄດ້. ຊັ້ນນະ. ລັບຕົງ ເອີ ນ້ອງເສັງເນາະ ບໍ່ມີໄຟເນາະ. ແມ່ນ. ບໍ່ມີໄຟໃສ່ເຮືອນ ໄຟຟ້າບໍ່ມີເຮືອນຂອງນ້ອງນີ້. ສາວນີ້ເຂົ້າມາພີ້ ເຂົ້າມາກ້ອງນຳກັນພີ້ ຢືນເບິ່ງດູໃຜສູງໃຜຕ່ຳ. ເອີ ໄລ່ເລ່ຍກັນເນາະ ສອງພີ່ນ້ອງ ເຈົ້າແລ້ວກະຄົນນີ້ເລີຍແມ່ນບໍ່? ຄົນນີ້ເປັນນ້ອງລະ? ໂດຍ. ເປັນນ້ອງສາວລະ ບໍ່ມີນ້ອງອີກແລ້ວບໍ່? ມີ ຍັງມີນ້ອງ. ຍັງມີນ້ອງຂອງຄົນນີ້ອີກ? ໂດຍ. ຜູ້ຍິງຫຼືຜູ້ຊາຍ? ຜູ້ຊາຍ. ຜູ້ຊາຍແທ້. ໂອ້ ຄົນນັ້ນຫັ້ນບໍ່? ຄົນທີ່ແກ້ໂສ້ງອາບນ້ຳມື້ນັ້ນຫັ້ນບໍ່? ໂດຍ. ເອີ ນ້ອງຊາຍລະເນາະ. ຍັງມີນ້ອງຂອງນ້ອງນີ້ນີ້. ຊິເຈົ້າໄປໂຮງຮຽນອາທິດນີ້ບໍ່ໄດ້ຂາດຈັກມື້ເລີຍ? ບໍ່ຂາດ. ໄປຕັ້ງແຕ່ວັນຈັນ? ໂດຍ. ໄປຕັ້ງແຕ່ວັນຈັນຈົນຮອດວັນສຸກ. ເຂົ້າແລ້ວລະບໍ່? ເຂົ້າແລ້ວຫຼືຍັງ? ເຂົ້າ ເຂົ້າໄຮ່ຫັ້ນນະ ເຂົ້າໄຮ່ເຈົ້າຫັ້ນນະ ເຮັດແລ້ວຫຼືຍັງ? ຍັງ. ຍັງບໍ່ແລ້ວ. ໂດຍ. ສະແດງວ່າມື້ນີ້ກໍໄປຫາພໍ່ແມ່? ໂດຍ. ກ່ຽວບໍ່ ຫຼືວ່າຫອບ ຫຼືວ່າຕີ? ຕີ. ຕີເຂົ້າ. ໂດຍ. ເອີ ກ່ຽວຫັ້ນແລ້ວໝົດແລ້ວເນາະ? ໂດຍ. ເຫຼືອແຕ່ຕີຢ່າງດຽວເນາະ. ໝານ້ອຍໂຕນີ້ຂີ້ດື້ເດ້ ມັນມັກກັດຂາສົ້ມ ໝາໂຕນີ້. ຄັນຕີນີ້ ຊິເຈົ້າເອົາມາທາງໃດ? ແບກມາ? ເທື່ອລະເປົາ? ໂດຍ. ໂອ້ໂຫ ບໍ່ມີລົດ ບໍ່ມີລົດຊິງກໍບໍ່ມີ? ບໍ່ມີ. ຈ້າງເຂົາກໍຈ້າງບໍ່ໄດ້. ໂດຍ. ເພາະວ່າມັນບໍ່ມີທາງມາເນາະ. ໂດຍ. ທາງລົງມານີ້ກໍເປັນທາງຍາກຢູ່ເນາະ ແລ້ວກໍລົງມານີ້ ເວລາຊິເຈົ້າແບກກໍແບກມາທາງນີ້ ທາງຫຼັງເຮືອນນີ້ແຫຼະເນາະ. ໂດຍ. ໂອ້ໂຫ ເພື່ອຊິແລ້ວ ແບກເທື່ອລະເປົາ. ຄັນຜູ້ແຮງໆແດ່ກໍເປົາ ຄັນຄືຊິເຈົ້າຜູ້ນ້ອຍກໍແບກເທື່ອລະເຄິ່ງເປົາເນາະ. ເອົາລົງມາ ຂົນລົງມາ ພີ່ນ້ອງເອີຍ. ສູ້ຂະໜາດ. ເຮືອນຂອງນ້ອງນີ້ກໍບໍ່ມີໄຟຟ້າເດ້ ໄຟຟ້າກໍບໍ່ມີເນາະ. ໂດຍ. ໄຟຟ້າກໍບໍ່ມີ ໄຟໂຊລາເຊວກໍບໍ່ພຽງພໍ ບໍ່ພໍໃຊ້. ມີຄົນຝາກເງິນໃຫ້ເຈົ້າ ມີຄົນຝາກເງິນມາໃຫ້ເຈົ້າສອງເອື້ອຍນ້ອງ ມີຄົນຝາກເງິນມາໃຫ້ ແລ້ວອ້າຍລະເອົາມາໃຫ້ເຈົ້າ. ທີແລກອ້າຍວ່າຊິໄປໃຫ້ເຈົ້າຢູ່ໂຮງຮຽນ ແລ້ວມັນໃກ້ຊິຄ່ຳແລ້ວ ອ້າຍກໍເລີຍຖ້າເຈົ້າຢູ່ນີ້ແຫຼະ ຖ້າຢູ່ບ້ານເອົາດີກວ່າ. ໂດຍ. ອ້າຍກໍເລີຍ ພີ່ກິດສະນະ ຊື່ລາວເນາະ ເສກສັນເນາະ ພີ່ນ້ອງເນາະ ເພິ່ນຝາກເງິນມາໃຫ້ນ້ອງສອງພີ່ນ້ອງນີ້ແຫຼະ. ລາວຖາມອ້າຍວ່າຢາກໃຫ້ຄົນລະ 500,000 ລາວຝາກມາເທົ່າໃດ? ລາວຝາກມາ 1,500 ບາດ. ແມ່ນບໍ່ວະ? ແມ່ນແຫຼະ. ແມ່ນບໍ່? ໂອເຄ ແມ່ນລະ. ນີ້ເອົາກ່ອນ. ເອົາໃຫ້ນ້ອງກ່ອນ ສອງ ສາມ ສີ່ ຫ້າ ອັນນີ້ກໍຫ້າ ເອົາໃຫ້ຜູ້ເອື້ອຍກ່ອນ. ຂອບໃຈເດີ. ໂດຍ. ເອົາໃຫ້ຜູ້ນີ້ ຂອບໃຈງາມໆ ເຮັດແນວນີ້. ໂອເຄເນາະ ໄດ້ແລ້ວ ເອົາໄປໃຊ້ຈ່າຍຕາມສະບາຍເລີຍເດີ. ໂດຍ. ມັນເປັນຂອງຊິເຈົ້າໄປແລ້ວ ຢາກເຮັດຫຍັງກໍເຮັດເລີຍ ບໍ່ຕ້ອງອັນນັ້ນ ອັນໃດທີ່ຢາກກິນ ອັນໃດທີ່ແຊບໆ ນົວໆ ອັນໃດຢາກກິນ ອັນໃດຢາກໄດ້ລະຊື້ເອົາໂລດເດີ. ໂດຍ. ມັນເປັນເງິນຊິເຈົ້າຫັ້ນແຫຼະ. ຂອບໃຈທຸກຄົນເດີ. ໂດຍ ໂດຍ. ຂອບໃຈຜູ້ໃຫຍ່ໃຈດີເນາະ ຜູ້ໃຫຍ່ໃຈດີເພິ່ນຝາກເງິນມາໃຫ້ນ້ອງ ເຫັນນ້ອງໆເຈັບທ້ອງ ມື້ນັ້ນຜູ້ນີ້ນີ້ເຈັບທ້ອງ. ເຊົາແລ້ວບໍ່ເຈັບທ້ອງອະ? ເຊົາແລ້ວ. ເຊົາແລ້ວເນາະ. ໂດຍ. ດີແລ້ວເນາະ. ກິນຢາທີ່ອ້າຍຊື້ໃຫ້ຫັ້ນບໍ່? ໂດຍ. ແລ້ວກໍເຊົາເນາະ. ກິນເຂົ້າໃຫ້ຕົງເວລາ. ໂດຍ. ເວລາຮອດຍາມກິນເຂົ້າກໍກິນເຂົ້າ ຄັນເຈົ້າບໍ່ກິນແລ້ວມັນຊິເຈັບ. ອ້າຍກໍຍັງເຈັບ ຄຸມື້ນີ້ອ້າຍກໍຍັງໄດ້ກິນເຂົ້າຕະຫຼອດ. ກິນເຂົ້າຕົງເວລາ ເລີຍເວລາໄປແລ້ວເຈັບໂລດ ອ້າຍກໍໄດ້. ໂດຍ. ເຈົ້າມາຮອດເຮືອນແລ້ວນີ້ ສິ່ງທີ່ເຈົ້າຕ້ອງເຮັດນີ້ມີຫຍັງແດ່? ຕັກນ້ຳເຮັດເຂົ້າກິນ. ຕັກນ້ຳ ອາບນ້ຳ. ໂດຍ. ອາບນ້ຳແລ້ວກໍຕົ້ມເຂົ້າ. ໂດຍ. ຕົ້ມເຂົ້າກິນເນາະ. ໂດຍ. ເອົາອອກມາຊະ ອີ່ຕົນມັນ ມັນຈັກມາຫຼິ້ນນຳເນາະ. ແລ້ວມື້ນີ້ຊິເຈົ້າຊິໄປຫາພໍ່ແມ່ພຸ້ນ? ໄປໄຮ່. ໄປໄຮ່ພຸ້ນ. ໂດຍ. ເອີ ມີໃຜຈັກຄົນຢູ່ຫັ້ນ ຢູ່ເທິງອະ? ພໍ່ແມ່ກັບນ້ອງຊາຍ. ພໍ່ແມ່ກັບນ້ອງຊາຍສາມຄົນ. ໂດຍ. ເອີ ເຈົ້າໄປໄຮ່ມື້ອື່ນ ເຈົ້າກໍໄປຊື້ໄຂ່ຊື້ຫຍັງໄປເຮັດປັນເຂົາເຈົ້າກິນເດີ. ໂດຍ. ໄດ້ຄົນລະ 500,000 ກໍຫຼາຍເຕີບຢູ່. ເອົາໄປເຮັດ ເອົາແກະຂະໜົມໃຫ້ມັນກິນກ່ອນ ມັນດື້. ນີ້ມີຂະໜົມຢູ່ນີ້ ເອົາຂະໜົມ ຂະໜົມ. ມັນຄັນໆແຂ້ວນະ ໝານ້ອຍມັນຢາກກິນນົມ. ອັນນີ້ ຊື້ໄຂ່ ຊື້ມາມ່າ ປາກະປ໋ອງໄປໃຫ້ພໍ່ແມ່ເດີ. ໂດຍ. ຊື້ຜັກຢູ່ນີ້ ຄັນເຂົາເຈົ້າມີ ຜັກຢູ່ໄຮ່ເຈົ້າມີແມ່ນບໍ່? ແມ່ນ. ຊິເຈົ້າປູກເນາະ ຜັກນີ້ບໍ່ຕ້ອງຊື້ເນາະ. ໂດຍ. ເພາະວ່າເຂົາເຈົ້າຊິປູກກິນ ຄົນມົ້ງເຂົາເຈົ້າຊິເຮັດໄຮ່ ແລ້ວເຂົາເຈົ້າຊິປູກຜັກກິນ. ຜັກນີ້ແທບຈະບໍ່ຕ້ອງຊື້ ຖ້າເປັນຊ່ວງນີ້ ຖ້າຊິເປັນຊ່ວງທີ່ໄດ້ຊື້ຜັກກໍແມ່ນຊ່ວງເດືອນ 12 ເດືອນ 1 ເດືອນ 2 ເນາະ. ໂດຍ. ຜັກມັນໝົດ ເພາະວ່າມັນແຫ້ງແລ້ງ ແລ້ວເຈົ້າກໍຊື້ໄປປັນພໍ່ແມ່ກິນ ແລ້ວກໍຊື້ແນວໄປປັນເຂົາເຈົ້າກິນນຳແດ່. ແລ້ວເຂົາເຈົ້າຖາມວ່າ ເຂົາເຈົ້າກໍຊິແປກໃຈແລ້ວເນາະ ເອົາເງິນໃສຊື້ແລ້ວເນາະ. ໂດຍ. ເງິນອ້າຍເອົາໃຫ້ເດີ ບອກເດີ. ໂດຍ. ແລ້ວກໍມີຜູ້ໃຫຍ່ໃຈດີຢູ່ ເຂົາເຈົ້າຢູ່ໄທ ເຂົາເຈົ້າຝາກມາໃຫ້. ຝາກມາໃຫ້ຊິເຈົ້າສອງພີ່ນ້ອງຫັ້ນນະ. ນ້ອງນີ້ຊິເອົາໄປເຮັດຫຍັງເງິນນີ້ 500,000 ນີ້? ຮະ? ເຈົ້າຊິເອົາໄປເຮັດຫຍັງ? ເອົາໄປຊື້ຫຍັງ? ເອົາໄປຊື້ຢູ່ຊື້ກິນ. ຊື້ເກີບ. ເອົາໄວ້ຊື້ເກີບ. ເອີ ເກີບຂາດແລ້ວເດ້ເນາະ. ເກີບອັນນີ້ລະວ່າເຂົ້າໂຮງຮຽນຫາ. ເອີ ຂາດແລ້ວ ຊື້ຄູ່ໃໝ່ເດີ. ໂດຍ. ຊື້ຄູ່ງາມໆໂລດ ຊື້ໃໝ່ໂລດ ມີໄດ້ເງິນແລ້ວ ແລ້ວກໍເອົາໄວ້ໄປໂຮງຮຽນເດີ. ເອົາໄວ້ໄປໂຮງຮຽນ ແລ້ວກໍບໍ່ຕ້ອງຂໍນຳພໍ່ແມ່ແລ້ວ. ໂດຍ. ເອົາໄວ້ໃຊ້ໂຕນີ້ໃຫ້ໝົດຊະກ່ອນ ແລ້ວຈັ່ງຂໍ. ໂດຍ. ເອົາໄວ້ໄປໂຮງຮຽນ ໄປໂຮງຮຽນ ແລ້ວກໍຊື້ຂອງໄປຝາກອັນນ້ອງຊາຍແດ່ ຊື້ແນວຢູ່ແນວກິນໄປຫາພໍ່ແມ່ແດ່ ເພາະວ່າຊິເຈົ້າໄປນີ້ ວັນນອນພຸ້ນແມ່ນບໍ່? ແມ່ນ. ຕ້ອງເຮັດວຽກນອນພຸ້ນ ນອນພຸ້ນກໍຊິປະມານສ່ຳນີ້ກໍເຮັດວຽກ ຄົນໜຶ່ງກໍໄປເຮັດເຂົ້າ. ບ່ອນຍາມນີ້ມັນຮ້ອນ ມັນເຢັນເນາະ ມັນເຢັນກໍຕ້ອງເຮັດວຽກແລ້ວເນາະ ເພາະວ່າຟ້າວແລ້ວ. ບັດນີ້ກໍຕື່ນເຊົ້າມາກໍປະມານ 5 ໂມງ 4 ໂມງ 5 ໂມງກໍລຸກມາໜຶ້ງເຂົ້າເນາະ. ແລ້ວກໍເຮັດວຽກເນາະ ເຮັດແຕ່ເຊົ້າແມ່ນບໍ່ເນາະ? ແມ່ນ. ເຂົາເຈົ້າຊິເປັນອັນນັ້ນ ເຂົາເຈົ້າຊິຟ້າວເຮັດຕັ້ງແຕ່ເຊົ້າ ກໍຄືຕື່ນຕັ້ງແຕ່ເຊົ້າໆພຸ້ນພີ່ນ້ອງ ຢູ່ໄຮ່ຕື່ນເຊົ້າໆ ແລ້ວກໍມາຕີເຂົ້າ ຕີເອົາແມ່ນບໍ່? ບໍ່ໄດ້ໃຊ້ຫຍັງປັ້ນບໍ່? ບໍ່. ບໍ່ມີເຄື່ອງປັ້ນ? ໂດຍ. ຕີເອົາ. ຕີເອົາ. ຕີໃສ່ໄມ້ແປ້ນບໍ່ ຫຼືວ່າມີອັນໄມ້ຄີມລັອກອັນຄໍມັນ ແລ້ວເອົາຟາດລົງ? ເອົາຟາດລົງ. ເອົາມີໄມ້ແມ່ນບໍ່? ແມ່ນ ມີໄມ້. ມີໄມ້ສອງອັນ. ໂດຍ. ແລ້ວລະມີເຊືອກມັດ. ໂດຍ. ເອີ ແລ້ວລະເຊືອກມັດ ແລ້ວບ້ານອ້າຍເອີ້ນຄີມ ຄີມຕີເຂົ້າ. ໂດຍ. ເຂົາເຈົ້າຊິເອົາມາລັອກຄໍອັນມັດເຂົ້າຫັ້ນນະ. ໂດຍ. ແລ້ວເຮົາກໍຫັກ ອັນຢຽບຫັກຄໍເຂົ້າ ແລ້ວເຮົາກໍອັນເອົາຕີລົງໃສ່ໄມ້ແປ້ນເນາະ. ໂດຍ. ແບບນັ້ນ ບ້ານອ້າຍກໍແບບນັ້ນແຫຼະ ສະໄໝກ່ອນ ຍັງມີໃຫ້ເຫັນຢູ່ພີ່ນ້ອງທາງນີ້ນະ ຍຸກສະໄໝຄຸມື້ນີ້ ເພາະວ່າລົດໄຖມັນໄປບໍ່ຮອດ ລົດປັ້ນໄປບໍ່ຮອດ ເຄື່ອງປັ້ນໄປບໍ່ຮອດ ແລ້ວອີກຢ່າງກໍເຂົາເຈົ້າກໍບໍ່ມີ ລົດຊິງກໍບໍ່ມີ ກໍຄ່ອນຂ້າງທີ່ຈະລຳບາກແດ່ ຫຍຸ້ງຍາກແດ່ ເຮັດໄຮ່ເຮັດສວນເນາະ. ນ້ອງນີ້ ອັນ ລາວ ອັນ ອ້າຍເວົ້ານີ້ລາວກໍເຂົ້າໃຈຢູ່ບໍ່? ເຂົ້າໃຈ. ເຂົ້າໃຈ ແຕ່ວ່າເວົ້າບໍ່ເປັນເນາະ. ໂດຍ. ເວົ້າຍາກ ເພາະວ່າຍັງບໍ່ຊ່າງເວົ້າ. ໂດຍ. ເອີ ກໍຄືຍັງບໍ່ອັນຄຸ້ນເຄີຍປານໃດ ຍັງບໍ່ລຶ້ງເວົ້າ ແຕ່ວ່ານ້ອງເສັງນີ້ເວົ້າເປັນແລ້ວ ເວົ້າເກັ່ງແລ້ວ ເພາະວ່ານ້ອງອັນ ມີໝູ່ຄົນລາວກໍຫຼາຍເນາະ. ໂດຍ. ໝູ່ຄົນລາວຢູ່ນາມອນນະເນາະ. ໂດຍ. ກໍເວົ້າເກັ່ງຂຶ້ນ ສະໄໝທີ່ຍັງບໍ່ໄດ້ໄປຮຽນຢູ່ອັນນາມອນ ຮຽນຢູ່ນີ້ນີ້ກະ ພາສາລາວກໍເວົ້າບໍ່ຄ່ອຍເກັ່ງເນາະ. ໂດຍ. ເພາະວ່າໝູ່ມີແຕ່ຄົນມົ້ງເດ້. ໂດຍ. ຕັ້ງແຕ່ ປ.1 ຈົນຮອດ ປ.5 ມີແຕ່ຄົນມົ້ງ ເວົ້ານຳແຕ່ຄົນມົ້ງ ກັບມາເຮືອນກໍເວົ້າພາສາມົ້ງນຳພໍ່ແມ່ ໄປໂຮງຮຽນກໍເວົ້າພາສາມົ້ງນຳໝູ່ ແມ້ແຕ່ນາຍຄູກໍຍັງເປັນຄົນມົ້ງເນາະ. ໂດຍ. ກໍຊິເວົ້າພາສາລາວກໍຕໍ່ເມື່ອໃນຫ້ອງຮຽນແມ່ນບໍ່? ແມ່ນ. ເວົ້າໃນຫ້ອງຮຽນຊິເວົ້າພາສາລາວພີ່ນ້ອງ ກໍເລີຍບໍ່ຄ່ອຍເວົ້າພາສາລາວ ບໍ່ຄ່ອຍເກັ່ງ ເພາະວ່ານ້ອງນີ້ຫາກໍໄປປີແລກ ປີໜ້າໜ້າຊິເກັ່ງແລ້ວເຈົ້າຫັ້ນ. ປີໜ້າໜ້າຊິເວົ້າເກັ່ງແລ້ວແຫຼະ ຮຽນ ມ.2 ແລ້ວກໍເວົ້າພາສາລາວເກັ່ງແລ້ວ. ເຂົາເຈົ້າມາສົ່ງຮອດເຮືອນຫັ້ນແລ້ວລະຍ່າງມາບໍ່? ໂດຍ. ສອງເອື້ອຍນ້ອງ ບ່າວເພີນກໍວ່າຊິເມືອແລ້ວແຫຼະທຳອິດ ພໍດີນ້ອງຫຼ້າເພິ່ນຊວນໃຫ້ອັນຖ້າ ກໍເລີຍຖ້າ ກໍເລີຍເຫັນ. ເອົາ ຊິເຈົ້າຊິເຮັດວຽກກໍເຮັດແຫຼະ ເຮັດໂລດ ຕາມສະບາຍເລີຍເດີ. ໂດຍ. ຕາມສະບາຍເລີຍ. ໃຫ້ນ້ອງເພິ່ນອັນ ປ່ຽນເສື້ອຜ້າ ເຮັດວຽກເຮັດງານ ເຮັດວຽກເຮືອນວຽກຊານກ່ອນບັດນີ້ພີ່ນ້ອງເອີຍ. ເຮັດເຂົ້າ ເບິ່ງເຂົ້າແລ້ວ. ໂດຍ. ໄດ້ເຮັດຢູ່ບໍ່? ໄດ້ເຮັດ. ໄດ້ເຮັດເນາະ. ເຂົ້າສ່ຳນີ້ນີ້ບໍ່ພໍກິນເນາະ? ບໍ່ພໍກິນ. ໂອ້ໂຫ ກິນຈັກຄົນ? ປະມານເກົ້າ. ປະມານເກົ້າຄົນ? ໂດຍ. ໂອ້ໂຫ ກໍບໍ່ກິນຫຼາຍເດ້. ເອີ ຕ້ອງໄດ້ເຮັດຕື່ມ. ໂດຍ. ນີ້ ໂອ້ ອັນນີ້ແກງປາ ບໍ່ເອົາບໍ່ເພິ່ນ ນິໄສບໍ່ດີບໍ່ເພິ່ນນີ້ ໄປເປີດໝໍ້ເຂົາເຈົ້າ ຕົ້ມປາ ເອີ ເປັນຕາແຊບ. ໂອ້ໂຫ ຖ້າໄດ້ອັນ ຖ້າໄດ້ອັນໂຊລາເຊວຈັກອັນໜຶ່ງຊະເນາະ ເອົາມາຕິດໄວ້ຢູ່ໝ່ອງນີ້ນີ້ ເວລາຄ່ຳມືດມາລະ ເປີດ ຄືຊິດີ. ນີ້ນ້ອງນີ້ກໍປັດເຮືອນ ນ້ອງນີ້ກໍໄດ້ ຕາມຫຼັກແລ້ວອັນຊິເປັນນ້ອງເສັງທີ່ເຮັດຫຼາຍກວ່າ ເພາະວ່ານ້ອງເສັງເປັນເອື້ອຍ ຜູ້ນ້ອງກໍຊິເຮັດເປັນບາງຊ່ວງບາງເວລາ ແຕ່ກໍເຮັດເປັນຄືກັນພີ່ນ້ອງເອີຍ. ເດັກນ້ອຍອັນຄົນມົ້ງອັນ ຜູ້ຍິງເຂົາເຈົ້າຊິເຮັດວຽກເປັນຄູ່ຄົນ ເຮັດຢູ່ເຮັດກິນ ເຮັດແລງເຮັດງ່າຍ ຕົ້ມເຂົ້າຕົ້ມນ້ຳ ເພາະວ່າເປັນໜ້າທີ່ເດ້ ປະເພນີເຂົາເຈົ້າ. ຜູ້ຊາຍກໍໄປຫາຢູ່ຫາກິນ ຖ້າບໍ່ໄດ້ໄປໃສກໍບໍ່ໄດ້ເຮັດຄືເກົ່ານະພີ່ນ້ອງ ຕໍ່ໃຫ້ຊິວ່າງກໍບໍ່ຄ່ອຍເຮັດ ສ່ວນຫຼາຍຈະເປັນຜູ້ຍິງເຮັດ. ຄືນ້ອງອັນສາວນ້ອຍຫັ້ນນະ ລາວຮຽນຢູ່ ມ.3 ເນາະ. ໂດຍ. ສາວນ້ອຍລາວບອກອ້າຍນະ ລາວບອກວ່າສ່ວນຫຼາຍຊິມີແຕ່ຜູ້ຍິງເຮັດ ເປັນຫຍັງຜູ້ຊາຍຄືເຮັດ ຜູ້ຊາຍບໍ່ໝັ້ນຄືຜູ້ຍິງລາວວ່າ. ຜູ້ຊາຍຂີ້ຄ້ານເນາະ. ໂດຍ. ຄ້ານເຮັດອັນ ເຮັດເຂົ້າ ເຮັດກຸຍ ເຮັດກິນ ມັນເປັນໜ້າທີ່ຫັ້ນແຫຼະ ເປັນປະເພນີເຂົາເຈົ້າ. ຜູ້ຊາຍຊິເຮັດວຽກອື່ນ. ອັນທີ່ເຈົ້າຂີ່ລົດມານຳນາຍຄູ ນາຍຄູເຂົາເຈົ້າກໍເອົາເງິນນຳຢູ່ເຕ ເຂົາເຈົ້າເອົາຄ່າລົດຢູ່ບະ? ເຂົາເຈົ້າເອົາຄ່າລົດຢູ່ບະ? ເອົາເຕ ເອົາຄົນລະຈັກພັນ? ເອົາຄົນ 20 ພັນ ຄົນລະ 20 ພັນນີ້ ອັນ ຕອນໄປແລ້ວກໍຕອນກັບບໍ ຫຼືວ່າມາເອົາຕອນໃດ ຫຼືວ່າ? ຖືວ່າບໍ່ແພງປານໃດ ຖືວ່າຊ່ອຍກັນ ມີຕົ້ມເຂົ້າໜຶ່ງຖ້ວຍ. ກະເທີນຢູ່. ກະເທີນຢູ່ ລະເບິ່ງນ້ອງເຮັດວຽກກ່ອນ. ຕົ້ມປະມານຖ້ວຍເຄິ່ງເນາະ. ປະມານຖ້ວຍເຄິ່ງ ມັນຊິອັນພໍດີເຕັມໝໍ້ ຫຼັງຈາກສຸກ. ຫຼັງຈາກນັ້ນເອົານ້ຳໃສ່ ລ້າງ. ຕາມໄປເບິ່ງກ່ອນ. ສະບາຍເນາະ ນ້ຳໃຊ້ກັນເນາະ. ໂດຍ. ນ້ຳໃຊ້ນ້ຳອາບກໍສະບາຍ ເອົາຢູ່ນີ້ ໃຊ້ຢູ່ນີ້ເລີຍ. ອັນນີ້ເຂົ້າໄໝ້ບໍ່ນີ້? ເຂົ້າໄໝ້. ໂອ້ໂຫ ໄດ້ກິນເຂົ້າໄໝ້ແລ້ວ. ໂດຍ. ຫອມໄດ໋ເຂົ້າໄໝ້ນະເນາະ. ເຂົ້າໄໝ້ມັນຊິຫອມຊິແຊບ. ນ້ອງນີ້ເຝົ້າອັນໝໍ້ເຂົ້າ. ໂອ້ ເປັດກໍເຂົ້າມາໃນເຮືອນ. ນ້ອງຄົນທີ່ເຈັບທ້ອງມື້ນັ້ນກໍຄືຄົນນີ້ ຜູ້ນ້ອງ ນ້ອງສາວ. ລະເຈົ້າບໍ່ມີວຽກບໍ່? ອ້າຍກໍຢ້ານເດ້ ຢ້ານເຈົ້າມີວຽກແລ້ວ ຢ້ານອັນແມ່ເຖົ້າເຈົ້າຊິດ່າອ້າຍ. ແຕ່ວ່າອ້າຍຊິບໍ່ພາເຈົ້າເມືອມືດດອກ ຈັກໜ້ອຍອັນ ອ້າຍພາເຈົ້າເມືອມືດແລ້ວເດ້ ແມ່ເຖົ້າເຈົ້າຊິຫາວ່າອ້າຍເອົາເຈົ້າໄປໄປສັງ ວ່າ ຈັ່ງວ່າບໍ່ໃຫ້ອ້າຍເມືອລະ ໄໝອ້າຍລະບໍ່ເປັນແຫຼະ. ເຈົ້າເອົາຫຼານຂ້ອຍໄປທີ່ພໍ່ແດນນະ ໄປຄ່ຳໄປມືດ ເພາະວ່ານ້ອງເພິ່ນພາບ່າວເພີນມາເປັນຕາກ້ອງໃຫ້ ແລ້ວກໍເປັນໄກໃຫ້ນຳເດ້. ແຕ່ກໍເລີ່ມຄ່ຳແລ້ວພີ່ນ້ອງ ດຽວບ່າວເພີນ ຈັກໜ້ອຍບ່າວເພີນກໍຊິເມືອແລ້ວແຫຼະ ດຽວມັນມືດແລ້ວມັນຊິບໍ່ດີບໍ່ງາມແດ່ເນາະ. ພໍແລ້ວ ເໝິດແລ້ວ ມຶງທ້ອງບັກໃຫຍ່ໆນີ້. ໝາເຈົ້າອັນມາລ້ຽງແຕ່ ເອົາມາ ເອົານຳໃຜ? ເອົານຳອາຈານ. ເອົານຳອາຈານ. ໂດຍ. ເອົານຳອາຈານມາລ້ຽງ. ອັນໄດ້ເອົາໄກ່ແລກເອົາບະ? ຢາກ ບ້ານອ້າຍນະ ບ້ານອ້າຍນະ ເວລາສົມມຸດອ້າຍມີລູກໝາ ມັນເກີດມາໄດ້ຫ້າໂຕເນາະ. ໂດຍ. ແລ້ວເວລາເຈົ້າຢາກໄດ້ໝານຳອ້າຍນີ້ນະ ເຈົ້າກໍຕ້ອງເອົາໄກ່ມາແລກເອົາແຫຼະ ເອົາໄກ່ນ້ອຍຫັ້ນນະ. ເອົາໄກ່ນ້ອຍມາແລກເອົາໂຕໝາໄດ້ ບ້ານອ້າຍຊິເປັນອັນນັ້ນ. ແຕ່ວ່າແຖວນີ້ອ້າຍບໍ່ຮູ້ວ່າເຂົາເຈົ້າແລກກັນຫຼືບໍ່. ເຈົ້າກໍໄດ້ເອົາ ເຈົ້າໄປເອົາມາລ້າໆບໍ່ ຫຼືເຂົາເຈົ້າໃຫ້ລ້າໆບໍ່ ຫຼືວ່າເອົາໄກ່ແລກເອົາ ຫຼືວ່າຊື້ເອົາ? ເອົາມາແລ້ວ. ເອົາມາລ້າໆ. ເອົາເຂົ້າກິນ. ເອີ ແລ້ວເອົາເຂົ້າໃຫ້ກິນ. ໂດຍ. ຖ້າເປັນແຖວບ້ານອ້າຍນີ້ຊິເອົາໄກ່ ເອົາໄກ່ແລກໝາ ເອົາໝາແລກໄກ່. ໄປລະ ເຮົາເມືອເນາະ ບໍ່ລົບກວນນ້ອງລະ ມັນຄ່ຳມັນມືດລະ. ໂດຍ. ອ້າຍເມືອເດີ ນ້ອງເສັງເດີ. ໂດຍ. ອ້າຍເມືອກ່ອນ ດຽວອ້າຍເມືອກ່ອນບັດນີ້. ໂອເຄ ຕັ້ງໃຈຮຽນເດີ. ໂດຍ. ອ້າຍເມືອກ່ອນເດີ. ໂດຍ. ສະບາຍດີ. ສະບາຍດີ. ບາຍບາຍ. ບາຍບາຍ. ດຽວເພິ່ນກັບກ່ອນ ດຽວເພິ່ນກັບກ່ອນເດີບັດນີ້ເນາະ. ໄປ ໄປນ້ອງຫຼ້າຍ່າງກ່ອນ. ໂດຍ ໂດຍ. ໂອ້ ເຢັນເນາະ ຢູ່ນີ້ເນາະ. ລາວບອກວ່າບໍ່ເປີດພັດລົມເດ້ ລາວເວົ້າອາກາດມັນເຢັນ ເພາະວ່າມັນຢູ່ຕິດຫ້ວຍ ຢູ່ຕິດຫ້ວຍ ມັນເຢັນ ເຢັນຈົນໜາວພຸ້ນແຫຼະ. ມັນມີແຕ່ປ່າເດ້. ດຽວເພິ່ນກັບກ່ອນພີ່ນ້ອງ ມັນຄ່ຳ ກວ່າເພິ່ນຮອດບ້ານກໍຊິມືດພຸ້ນແຫຼະມື້ນີ້ ມືດພຸ້ນແຫຼະຮອດບ້ານນີ້ ເລີ່ມໜາວແລ້ວເດ້.